ສະບາຍດີເນາະ ມື້ນີ້ວັນເສົາກໍບໍ່ມີຫຍັງ ແຕ່ບໍ່ມີແນວໃດລະຊິອອກໄປຊອກເບິ່ງນາໄດ້ມື້ນີ້ເນາະ. ອຸປະກອນກຽມໄປມື້ນີ້ກໍບໍ່ມີ ມອງສອງດາງເນາະ ກຽມໄປບາງທີໄດ້ໃຊ້ມອງຕາມທາງ ເພາະວ່ານ້ຳຖ້ວມທາງເຂົ້ານາເນາະ ແລ້ວກໍມີພ້າຖືໄປນຳເນາະ ບາງທີຕັດເບິ່ງທາງອອກຈາກເຮືອນນີ້ກໍພໍເບິ່ງເນາະ ແຕ່ບໍ່ຊ້ຳທາງເຂົ້ານານີ້ກໍມີອາລັກຂາໄປນຳຜູ້ໜຶ່ງເນາະ ເພິ່ນວ່າຊິເປັນຜູ້ນຳທ່ຽວ. ພ້ອມແລ້ວ ແລ້ວກໍກຽມໄປແລ້ວບັດນີ້ເນາະ. ລືມມອດຕາລົດຊ້ຳເນາະ ມາເດິກຫຼາຍລະລືມມອດຕາລົດ ໄປເນາະບັດນີ້ເນາະ. ກຽມເດີນທາງບັດນີ້ ທາງອອກນອກທາງກໍ ໂອ້ ທາງອອກເຮືອນນີ້ກໍ ອັນນີ້ກໍຖືວ່າຍັງທຳມະດາຢູ່ຊ້ຳນີ້ເນາະ ຖືວ່າແຫ້ງແລ້ວນີ້. ພຸ້ນລະ ເສັ້ນທາງທາງໜ້າກໍພຸ້ນລະ ໜ້າບ້ານຕໍ່ເຮືອພຸ້ນລະບັດນີ້ເນາະ ຊິໄປ. ອັນນີ້ແມ່ນອອກໄປຕາມທາງ ອັນນີ້ນະ ຖືວ່າທາງໄປນານີ້ສະບາຍ ທາງປູຢາງໝົດລະ. ກ່ອນຊິອອກໄປພຸ້ນກໍມາແວ່ຊື້ເຄື່ອງດື່ມພໍໄດ້ມີເຫື່ອມີແຮງກ່ອນ. ຫຼັງຈາກຊື້ແລ້ວ ແລ້ວກໍໃສ່ກະຕ່າລົດ ຍ່າງຕໍ່ ກຽມເດີນທາງຕໍ່ເນາະບັດນີ້ເນາະ. ຫຼັງຈາກອອກຈາກຮ້ານຫວຽດແລ້ວກໍຊັດເລີຍບັດນີ້ເນາະ ພຸ້ນລະ ບ້ານຕໍ່ເຮືອພຸ້ນລະ. ອັນນີ້ຂີ່ລົດກໍບໍ່ໄວປານໃດເນາະ ເລັ່ງກໍປະມານ 140 ນີ້ລະ ເລັ່ງກໍໄດ້ ຄ່ອຍໄປຄ່ອຍມາເນາະ ທາງກໍທາງປູຢາງແດ່. ອັນນີ້ເປັນຍ້ອນຂີ່ລົດໄວຫຼາຍ ແລ້ວໝວກຫຼຸດຊ້ຳຈາກຫົວເນາະ ແລ້ວກັບມາເອົາໝວກກ່ອນ ອັນນີ້ກໍໄດ້. ຫຼັງຈາກໄດ້ໝວກແລ້ວກໍໄປຕໍ່ເນາະ. ຮອດທາງແວ່ເຂົ້ານາແລ້ວບັດນີ້ ບັດນີ້ໝົດແລ້ວທາງຢາງນີ້ເນາະ ທາງຢາງໝົດແລ້ວບັດນີ້ເນາະ. ອັນນີ້ກໍໄດ້ຂີ່ລົດຈັກເຂົ້າໄປ ບໍ່ໄກປານໃດເນາະ ປະມານ 4-5 ຫຼັກ ຂີ່ລົດຈັກເຂົ້າໄປນີ້ກໍໄດ້. ຫຼັງຈາກມາຮອດນີ້ກໍຖືວ່າສຸດເນາະ ສຳລັບບ່ອນລົດຈັກທີ່ພໍໄປໄດ້. ອັນນີ້ກໍມີລົດຈັກເຂົາມາກ່ອນແລ້ວເນາະ ເຂົາກໍມາຈອດເບິ່ງສວນເຂົາ. ຊິໄດ້ຂໍຈອດລົດກ່ອນບາດນີ້ເນາະ. ອັນນີ້ກໍໃສ່ມືກອງເນາະ ມີອາລັກຂາໄປນຳ ບັດນີ້ເພິ່ນເປັນມືກອງມືໃໝ່ເພິ່ນວ່າ ຖ້າໃຫ້ອີ່ເປາະກ່ອນບາດນີ້ເນາະ. ຫຼັງຈາກຈອດລົດແລ້ວກໍເກັບອຸປະກອນເນາະ ຕຸກນອກຕຸກນ້ຳເຂົ້າກະເປົາ ໄປບາດ ຊິໄດ້ຍ່າງແລ້ວບາດນີ້ເນາະ. ອັນນີ້ບໍ່ມີຫຍັງກໍມີແຕ່ຍ່າງ ຍ່າງເຂົ້າໄປບາດນີ້ເນາະ ເບິ່ງລະຫ້ອງລະຮົ້ວທາງນັ້ນ. ອັນນີ້ກໍພາກັນຍ່າງເຂົ້າໄປຕໍ່ເນາະ ບໍ່ໄດ້ຍາກ ກໍພາກັນຊ່ອງລະຫ້ອງລະຮົ້ວໄປຕາມນັ້ນແຫຼະ. ມານີ້ກໍສະອອນເຫັນເຂົ້າໄຮ່ເຂົາ ຕອນນີ້ເຂົາກຳລັງກ່ຽວຈ້ະຕອນນີ້ເນາະ. ຫຼັງຈາກແຍ່ເຂົ້າໄຮ່ແລ້ວກໍບໍ່ລໍຊ້າເນາະ ເພາະວ່າມັນໄກແດ່ ກໍຕ້ອງໄດ້ກ່ຽວຍ່າງເນາະ. ມາຮອດນີ້ເທົ່າໂນ້ ໂອ້ຍ ບໍ່ຖ່າຍເອົາເຮົາພະລາດແດ່ວ່າ. ໂອ້ ຖ່າຍບໍ່ທັນເນາະ ຜູ້ຖ່າຍນີ້ພະລາດຄືກັນເນາະ. ຫຼັງຈາກນັ້ນກໍຍ່າງຕໍ່ອີກ ເພາະວ່າຍັງໄກເຕີບເນາະ ເພື່ອຊິຮອດໃນ. ມານີ້ກໍແຍ່ເຂົ້າໄຮ່ກັນເນາະ ງາມຂະໜາດເຂົ້າໄຮ່ຄົນນີ້ກໍໄດ້ ເຂົາກຳລັງກ່ຽວຢູ່ເນາະຕອນນີ້ເນາະ. ບັດນີ້ຜູ້ນຳທາງເພິ່ນກໍພາຍ່າງນຳໜ້າເນາະ ຈັກພະລາດປຸດພະລາດຕີ ເພິ່ນອຶກກະທຶກນຶງນອງ ເຮັດຈັ່ງໃດຈັ່ງມານຳນີ້ເນາະ ຍ່າງນຳໜ້າ. ສ ສັດ ບ່ອນນີ້ລະບ່ອນນ້ຳເລິກກວ່າໝູ່ໝົດນະບ່ອນນີ້ເນາະ. ຖືວ່າຈັກລົດໄຖນີ້ກໍເກືອບລິບພຸ້ນແຫຼະເນາະ. ຫຼັງຈາກວິດບ່ອນທາງເປື້ອນແລ້ວກໍຍ່າງຕໍ່ເບິ່ງທາງໄປໜ້ານີ້ ສ່ຳທາງຄືກັນເນາະ. ອັນນີ້ແມ່ນທາງລົດໄຖເດ້ເນາະ ແຕ່ວ່າຂະໜາດທາງລົດໄຖຍັງສ່ຳນີ້ນີ້ ບໍ່ໄດ້ມາດົນແລ້ວເນາະ. ຫຼັງຈາກວິດນີ້ກໍຍ່າງເຂົ້າໄປຕໍ່ເນາະ. ນະ ມາຮອດນີ້ກໍຖືວ່າຮອດຖຽງນາໄດ້ເບິ່ງ ເບິ່ງຫຍ້າເດ້ເນາະ ຮົກເຕັມໝົດແລ້ວ ມັນຍັງບໍ່ໄດ້ມາຈອບດົນ ທາງກໍຍາກແດ່. ເບິ່ງໝາກເດື່ອເນາະ ສຸກເຕັມຕົ້ນ ເບິ່ງກິ່ນນີ້ຊິອັບອຸ້ງໝົດທີບເນາະ ກິ່ນໝາກເດື່ອສຸກ. ດຽວເບິ່ງໃບກໍບໍ່ມີເນາະ ມາເບິ່ງໂຮງນີ້ ໂອ້ ເປັນຕາສະອອນ ງາມໆ ໂຮງຕົວນີ້ ເດື່ອເນາະ. ຫຼັງຈາກມາຮອດກໍໄປລະເລື່ອງແກ້ໂສ້ງແກ້ເສື້ອອອກເພິ່ນນີ້ກໍໄດ້ ແລັດຫາບ່ອນຫຼິ້ນບ່ອນໄປຫຼິ້ນເນາະ. ອັນນີ້ກໍຊິບໍ່ເວົ້າຫຼາຍ ຊິເອົາເຄື່ອງມ້ຽນກ່ອນ ລະຊິນັ່ງເຊົາເມື່ອຍກ່ອນເນາະ ເພາະວ່າຍ່າງມາກໍໄກເຕີບ. ອັນນີ້ກໍເພິ່ນກໍບໍ່ໄດ້ເວົ້າຫຼາຍ ມາແລ້ວກໍເຫັນໝາກສີດາ ແລ້ວກໍແລ່ນຈ້ອງໃສ່ຕົ້ນໝາກສີດາໂລດ. ອັນນີ້ກໍໄດ້ ເພາະຢູ່ເນາະ ຕົວນີ້ເນາະ. ຫຼັງຈາກໄປເກັບໝາກສີດາມາ ແລ້ວກໍມານັ່ງເຊົາເມື່ອຍກິນໝາກສີດາແຊບໆກ່ອນ. ຫວານແທ້ເນາະ ໝາກສີດາຕົວນີ້ເນາະ. ຫຼັງຈາກເພິ່ນເຫັນພໍ່ກິນແລ້ວກໍມາຂໍກິນນຳເພິ່ນກໍໄດ້ ມານັ່ງກິນເອົາເນາະ. ໂອ້ ແຊບຂະໜາດໝາກສີດານີ້ກໍໄດ້. ຫຼັງຈາກກິນໝາກສີດາແລ້ວກໍມີເຫື່ອມີແຮງເຊົາເມື່ອຍຈັກໜ້ອຍ ກໍໄປເລາະເບິ່ງເຂົ້າເດີບັດນີ້ເນາະ. ໄປເລາະເບິ່ງໄຮ່ໃດພໍແລ້ວ ຫຼຽວເບິ່ງ ໂອ້ ບໍ່ເປັນຕາໄດ້ເຂົ້າປີນີ້ກໍໄດ້ ມາຈ້ອງມາແຈງເນາະ ໂຕເປັນໂຕບໍ່ເປັນເຂົ້າກໍໄດ້. ໂຕນີ້ກໍຖືວ່າໃກ້ແລ້ວເນາະ ປະມານທິດສອງທິດ. ອັນນີ້ແມ່ນເຂົ້າເມັດແດງ ອັນນີ້ກໍໄດ້ ເລາະເບິ່ງຖືວ່າງາມເນາະ ໄຮ່ນີ້. ໄຮ່ໂຕເປັນກໍເປັນເນາະ ໄຮ່ບໍ່ເປັນກໍບໍ່ເປັນ. ເບິ່ງຂີ້ດື້ນ້ອຍມານຳ ເຫັນໄປສັງກໍຈັບໄປໝົດ ເຕະໄປໝົດ ເຂ່ຍໄປໝົດ ເພິ່ນນັ້ນກໍໄດ້. ບໍ່ໄດ້ຢູ່ຫຼາດອກ ທັງຍ່າງ ທັງເຂ່ຍ ທັງໄປສັງ ຈະມາປຶກໜຶ່ງນອງ. ເບິ່ງໂຕບໍ່ເປັນເຂົ້າກໍບໍ່ເປັນເນາະ ສ່ຳດຽວກັບໄປສັງບ່ອນບໍ່ເປັນນີ້ກໍໄດ້. ອັນນີ້ແມ່ນເຂົ້າພໍ່ແມ່ເນາະ. ຫຼັງຈາກມາຍ່າງໄປຍ່າງມາ ໂອ້ ຢາກໄປມາເອົາໂຕ່ງລົງບາດນີ້. ຂ້ອຍອີ່ຕົນກໍອົດບໍ່ໄດ້ເນາະ ອີ່ຕົນປາ ກໍເລີຍຕັດສິນໃຈລົງໄປຫາປົດເນາະ ຂຶ້ນມາເນາະ ປົດຂຶ້ນມາເພື່ອໄປຊິເອົາປາໄປປ່ອຍຕໍ່ນີ້ເນາະ ອີ່ຕົນເນາະ. ຈັກໃຜມາດັກເອົາໄວ້ນີ້ກໍໄດ້. ຫຼັງຈາກຂຶ້ນມາແລ້ວກໍເຫັນວ່າມີປາຢູ່ ໄດ້ສັ່ງເພິ່ນມາເອົາກະເປົາມາໃສ່ປາກ່ອນເດີ ເພິ່ນວ່າເດ້. ມາຂຽນງອກໆແດ່ເນາະ ພະລາດຂີ້ຕົມແດ່ ເພິ່ນວ່າ ຂຽນງອກໆແງກໆແດ່ ແລ່ນມາເອົາເປົາ. ຫຼັງຈາກໄດ້ເປົາມາກໍເກັບປາໃສ່ກະເປົາເນາະ ເອົາໄວ້ຊິໄປປ່ອຍຕໍ່. ຫຼັງຈາກເກັບປາແລ້ວກໍຍ່າງເອົາມາ ມາເຫັນໂຕ່ງອີກອັນໜຶ່ງເນາະ. ເພິ່ນວ່າມີປາຢູ່ບໍ່? ໂອ້ຍ ບໍ່ມີ ເພິ່ນວ່າ. ບັດຍໍເບິ່ງບັດ ໂອ້ ເຫັນປາຢູ່ເນາະ ສອງສາມໂຕ ມີແຕ່ປາຄໍຄາງທັງໝົດ. ມາຫຼັງຈາກຖອກເອົາຫັ້ນເນາະ ຍ່າງມາເລາະເບິ່ງໄຮ່ນາຕໍ່ບາດນີ້ເນາະ. ມາກໍໄປເຫັນໄຮ່ໂຕນີ້ຕິດແຄມຫ້ວຍ ໂອ້ ເຫຼືອງແລ້ວໂຕນີ້ກໍໄດ້ ໃກ້ລະ ປະມານທິດໜ້າຄາດວ່າຊິໄດ້ກ່ຽວເນາະ. ເບິ່ງເຂົ້າໄຮ່ດຽວ ເພິ່ນບໍ່ສຸກພ້ອມກັນອັນນີ້ເນາະ. ຫຼັງຈາກເພິ່ນມາເຫັນໄຮ່ນີ້ກໍ ພຸ ພໍກ່ຽວແລ້ວບໍ່ໂຕນີ້ວ່າ. ໂອ້ ຍັງ ອັນນີ້ກໍໄດ້ ຄືກັນລະ ປະມານອີກສອງທິດເນາະ. ເພິ່ນວ່າເຫັນໄປສັງກໍມີແຕ່ຊວນແຕ່ກ່ຽວ ເພິ່ນກໍບໍ່ເວົ້າລາວນຳເລີຍ ເວົ້າແຕ່ພາສາຕ່າງປະເທດເນາະ ລູກກໍໄດ້. ແລ້ວມາເບິ່ງໄຮ່ນີ້ບາດນີ້ ໄຮ່ນີ້ກໍພໍເບິ່ງບໍ່ໄດ້ເຫັນໝາກເຂົ້າເນາະ ແຕ່ວ່າປິ່ນມາເບິ່ງໄຮ່ນີ້ພັດເຕັມຢູ່ ຈັກເປັນແນວໃດເນາະ ເຂົ້ານາປີນີ້ ເຮັດພ້ອມກັນພັດບໍ່ເປັນພ້ອມກັນເຂົ້ານີ້ເນາະ. ຫຼັງຈາກເບິ່ງວິດໄຮ່ນັ້ນນະ ກັບມາຖຽງບາດນີ້ເນາະ. ເມື່ອຍແລ້ວກໍມານັ່ງເຊົາເມື່ອຍກ່ອນ ນັ່ງກິນໝາກສີດາຕໍ່ເນາະ. ນີ້ກໍມັນແຊບແຮງ ກັບມາອົດບໍ່ໄດ້ກິນອີກ. ຫຼັງຈາກກິນໝາກສີດາ ກິນນ້ຳກິນໃນ ມີເຫື່ອມີແຮງແລ້ວ ມານີ້ກຽມຊິກັບແລ້ວເນາະ ໄປຫາເລາະປິດໝາກກອກໝາກແຂ້ງ ໝາກບວບໝາກຫຍັງເນາະ ມີອັນໃດກໍເກັບເອົາອັນນັ້ນ ບາດນີ້ເນາະ ພໍໄດ້ມາກິນແລງເນາະ ເຫັນໄປສັງກໍເກັບເອົາ. ຍ່າງໄປຍ່າງມາກໍເຫັນໝາກສີດາໃຫຍ່ຢູ່ຕົ້ນໃກ້ບັກຂາມ ແລ້ວກໍ ໂອ້ ເປັນຕາແຊບໝາກໃຫຍ່ ປິດເອົາອີກ ອັນນີ້ກໍໄດ້ ໄດ້ເຕັມ. ຫຼັງຈາກນັ້ນກໍ ໂອ້ ໝາກສີດາກໍໄດ້ເຕັມຖົງໜຶ່ງເນາະ. ຜູ້ນຳທາງກໍບໍ່ລະເລື່ອງມາ ກໍຮູ້ຈັກວ່າຊິເມືອ ແລ້ວກໍຈັບໂສ້ງຈັບເສື້ອມາ ປີນພຸ້ນປີນພີ້ກຽມນຸ່ງເນາະ. ມາກະກ່ອນຊິເມືອກະໄດ້ມ້ຽນເຄື່ອງມ້ຽນຂອງກ່ອນ ເກັບຫັ້ນເກັບນີ້ໄວ້ບ່ອນເກົ່າ. ຫຼັງຈາກນັ້ນກະແບ່ງໃຫ້ເພິ່ນເອົາເປົາປາເນາະ ພໍ່ລະເອົາເປົາມອງ ເປົາໝາກສີດາ ເປົາເຄື່ອງເນາະ. ບາດນີ້ຂາກັບເພິ່ນວ່າລຶ້ງແລ້ວ ເພິ່ນ ໂອ້ຍ ປົດເກີບເລີຍວ່າ ຄັນໃສ່ເກີບໄປຍາກ ເພິ່ນວ່າ ປົດເກີບນຳໜ້າເລີຍ. ຂາເມືອກະຄືເກົ່ານຳບາດນີ້ເນາະ. ເພິ່ນວ່າ ໂອ້ຍ ເພິ່ນວ່າ ຈື່ແລ້ວວ່າ ຕອນເຂົ້າມານີ້ພະລາດປານໃດ ເພິ່ນຈື່ແລ້ວ ຂາເມືອໃຫ້ພະລາດ ເພິ່ນວ່າ. ປານນັ້ນກະຍັງຍ່າງໂຊຊັດໂຊເຊເນາະ ຄືຊິແມ່ນໜັກປາແດ່ ປາກະຄວາມມາຫຼາຍໂຕ ປາກະໄດ້ ຄົນຫານັບກະຈົນບໍ່ຈັກແນວນັບ ປາມັນຫຼາຍໂພດເນາະ. ພໍບາດນີ້ກະບ່ອນຈອດລົດຈັກໄວ້ ກະເອົາລົດຈັກອອກມາເນາະ ກຽມເດີນທາງກັບບາດນີ້. ຖືວ່າມານາມື້ນີ້ ມາຈອບນາມື້ນີ້ກະເຫັນວ່າເຂົ້ານີ້ສາມໄຮ່ເນາະ ຖືວ່າຄົບແລ້ວເນາະ. ໄຮ່ໜຶ່ງກະປະມານທິດໜ້າຊິໄປເບິ່ງອີກເນາະ ຄືຊິບໍ່ກ່ຽວບໍ່ຫຼາຍປານໃດເນາະ. ນາໄຮ່ດຽວບໍ່ສຸກພ້ອມກັນເນາະ ສຸກແຕ່ເຄິ່ງໄຮ່. ຫຼັງຈາກແລ້ວ ແລ້ວກະກັບ ເດີນທາງກັບ. ຄວາມໄວກະຄ່ອຍໄປຄ່ອຍມາເນາະ ທາງດີ ແລ່ນກະ 120 ຫາ 140 ແຫຼະ ຂັບລົດກະບໍ່ໄດ້ໄວປານໃດດອກ. ຫຼັງຈາກມາຮອດເຮືອນກະ ເພິ່ນຜູ້ນ້ອຍນີ້ເພິ່ນເຫັນຄຽດເນາະ ຄຽດມັນບໍ່ໄດ້ໄປນານຳເພິ່ນວ່າເນາະ. ໂອ້ຍ ຍົວໄປຍົວມາຍິ້ມເປີຍລົດເລີຍ ມີແຮງແລ້ວລະເພິ່ນບາດນີ້ ດີໃຈລະ.